Honda Accord Honda Accord ຖ້າທຽບ Honda Accord ກໍຊິປະມານ Toyota Camry ເນາະ ໃນຄລາສດຽວກັນ ກໍຄືວ່າເປັນລົດຊາລູນ ເຂົາເອີ້ນເນາະ ເປັນຊາລູນ ໝາຍເຖິງວ່າລົດສີ່ບ່ອນນັ່ງທີ່ເນັ້ນຄວາມຫຼູຫຼາຂຶ້ນມາແດ່ໜ້ອຍໜຶ່ງເນາະ ແລ້ວກະບວກກັບສະມັດຖະນະຂັບຂີ່ແນ່ນອນ. ເຂົ້າມາເບິ່ງວ່າ Accord ມີອີ່ຫຍັງແດ່ເນາະ. ໂອ້ ປຸ່ມກົດໂອເຄໄດ໋ ຄັກດີເນາະ. ມີປຸ່ມ Start Stop Engine ທີ່ເປັນໄຟກະພິບຕະຫຼອດ. ພວງມາໄລງາມເນາະ ໜັງນີ້ ສ່ວນຕົວບອກເລີຍວ່າມັນຄ່ອນຂ້າງທີ່ຈະໜຽວຕິດມືດີເດ້ ບໍ່ມື່ນ. ອັນນີ້ກໍເປັນພວກອັນນັ້ນ ທຳຄວາມສະອາດງານ. ອຸ້ຍ ຂີ່ອອກໄປເລີຍໄດ້ນີ້ ມີກະແຈສອງອັນຢູ່ນີ້. ເບິ່ງໜ້າຈໍທາງໃນຂອງ Accord ແຈ່ມເນາະ ແຈ່ມເລີຍ ໃສໆ ນຽນໆ ເລີຍເນາະ. ເຂັມໄມ ເລກໄມ ຄົມດີ. ປຸ່ມພວກໄອຄອນມີຫຍັງບໍ່ໄດ້ມີຫຼາຍໃຫ້ຫຍຸ້ງເນາະ ມີເລັກໆ ນ້ອຍໆ. ເຂັມນ້ຳມັນຢູ່ທາງຂ້າງ ອຸນຫະພູມຢູ່ທາງຂ້າງ ງາມຫຼາຍ. ມາປິດກ່ອນ ຈັກໜ່ອຍເບິດໝໍ້ໄຟຂອງພະນັກງານ. ທາງຂ້າງເນາະ ມີປຸ່ມຈອດລົດເນາະ ເຊັນເຊີຈອດລົດ ປາກ ແລ້ວກະມີພວກອັນນີ້ ຕົວເຫຼືອໄວ້ໃຫ້. ເບາະກະເປັນເບາະປັບຫ້າທິດທາງຄືປົກກະຕິຫັ້ນແຫຼະເນາະ ຖອຍໜ້າຖອຍຫຼັງ. ໂຕນີ້ແມ່ນຫຍັງທາງການ? ໂອ້ ໂຕນີ້ງາມເວີຍ ບັງກວ້າງເລີຍຢູ່ລຸ່ມນີ້ ສາມາດໃສ່ພວກ iPhone ມີຫຍັງໄດ້ເນາະ. ແລະ ພື້ນທີ່ຢູ່ນີ້ມັນອາດຈະບໍ່ເຫັນເນາະ ພື້ນທີ່ໂຕຢູ່ລຸ່ມນີ້ຊິເປັນພລາສຕິກທີ່ວ່າໜຽວ ທີ່ວ່າມັນ ຊິວ່າຈັ່ງໃດ ມັນຊ່ອຍຍຶດໃຫ້ໂທລະສັບເຮົາຕິດຢູ່ນີ້ໄດ້. ເວລາເອົາມືສຳຜັດ ຮູ້ສຶກວ່າມັນໜຽວຢູ່ນີ້. ດີໆ ໂຕນີ້ຄິດມາດີ. ມີພວກປ່ອງ USB ອີກ. ໂຕນີ້ເຫັນຂອບໃສໆ ຢູ່ປ່ອງ USB ດ້ານຂ້າງເນາະ ຄິດວ່າໜ້າຈະມີໄຟຄືກັນ ໜ້າຈະມີໄຟຄືກັນ. ມີ power outlet ສາກໄຟ ສາກແບັດ. ຕະໂປ້ເປັນຈັ່ງໃດ? ຕະໂປ້ ຕະໂປ້ຄ່ອນຂ້າງນ້ອຍເນາະ ແຕ່ວ່າຖ້າທຽບໃສ່ເອກະສານຂອງລົດເທົ່າທີ່ຈຳເປັນກໍຖືວ່າໂອເຄແລ້ວເນາະ. ບໍ່ເໝາະໃຫ້ຜູ້ຍິງເອົາທິດຊູປຽກມີຫຍັງມາໃສ່ເດີ ຢູ່ນີ້ນີ້ເດີ ມັນບໍ່ອັນນັ້ນ ມັນບໍ່ກວ້າງພໍ. ໂອ້ຍ ອັນນີ້ ເບິ່ງຝາທາງກາງເນາະ ໂອ້ ກວ້າງ ບ່ອນນີ້ກໍກວ້າງ. ມີຖາດໂຕນີ້ທີ່ເລື່ອນໄດ້ອີກເນາະ ທາງໃນກໍມີບ່ອນສາກ USB ອີກ. ໂອ້ ໂຕນີ້ຄັກ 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 ໂຕນີ້ຄັກ. ທາງພື້ນນີ້ກໍເປັນພລາສຕິກໜຽວອີກ ເວລາໄວ້ໂທລະສັບໄວ້ຫຍັງທີ່ມັນບໍ່ເຄື່ອນເນາະ. ເຮີ້ຍ ໂອ້ Honda ຄິດມາດີ Accord ຄິດມາດີເນາະ. ໂຕນີ້ເລື່ອນໄດ້ ໂຕນີ້ກໍຍັງເປັນພລາສຕິກໜຽວ ພລາສຕິກໜຽວອີກ. ເວລາເຮົາໄວ້ເຄື່ອງໄວ້ຫຍັງ ຄືມັນຈະບໍ່ເລື່ອນ ບໍ່ຟົ້ງ ບໍ່ສະ ຫຍັງປະມານນີ້ເນາະ. ຊ່ວຍດີ ດີກວ່າບໍ່ມີອີ່ຫຍັງເລີຍເນາະ. ແລ້ວກໍມີປຸ່ມໂອປາກ ຈອດກໍບໍ່ຈຳເປັນຕ້ອງມາງົມຢູ່ນີ້ແລ້ວເນາະ. ເກຍມີແຕ່ສາມອັນເນາະ ຖອຍຫຼັງໄປໜ້າ ເກຍວ່າງ. ໂອ້ ມີສີ່ເນາະ ມີປາກຢູ່ ມີປາກຢູ່. ໂຕນີ້ໜ້າຈະແມ່ນເບຣກມືເນາະ ເບຣກມືໄຟຟ້າ. ມີເບຣກໂຮນອີກ ບໍ່ຮູ້ແມ່ນຫຍັງ. ແລ້ວກໍມີປັບໂໝດສະປອດ ມີອີໂຄ. Honda ຄັນຄິດບໍ່ຜິດ ມັນໜ້າຈະແມ່ນອີຄອນເນາະ ປຸ່ມອີຄອນ ປະຢັດພະລັງງານ. ໜ້າຈໍຢູ່ນີ້ໂຄດໃຫຍ່ເລີຍ ດຽວລອງກົດສະຕາດບາດໜຶ່ງ. ເນື່ອງຈາກວ່າເຮົາມີກະແຈຢູ່ນີ້ເນາະ ສອງດອກ ກໍເລີຍລອງກົດເບິ່ງຊະ. ແຕ່ບອກວ່າຕ້ອງໄດ້ກົດເບຣກ ຢາກເຫັນໜ້າຈໍວ່າເປັນຈັ່ງໃດແດ່ເນາະ. ວ່າໜ້າຈໍໃສດີຂະໜາດເນາະ ໜ້າຈໍໃສດີຂະໜາດ. ສັງເກດພວກໄຟໂຕນີ້ເນາະ ສ່ວນຕົວມັກໄຟທີ່ເປັນສີຂາວແບບນີ້ ເພາະວ່າມັນເຫັນແຈ້ງ ແລ້ວກໍມັນບໍ່ແສບຕາ. ແລ້ວໂຕໜັງສືເບິ່ງໃກ້ໆເນາະ ໃນກ້ອງອາດຈະບໍ່ແຈ້ງປານໃດເນາະ ແຕ່ວ່າຖ້າຕາເຮົາແນມເຫັນ ຂະໜາດເປັນຄົນທີ່ສາຍຕາສັ້ນເດ້ ມັນກໍຍັງແບບໂຕໜັງສືຄົມດີແຈ້ງດີເນາະ. ປຸ່ມອັນນີ້ຖ້າບິດ ໂອ້ ນຽນອີກ ປຸ່ມນີ້ບິດນຽນ ນຽນໆເລີຍປຸ່ມນີ້. ຄັກໆໆໆ Honda ຄັກ. ແລ້ວປຸ່ມອັນນີ້ກໍເປັນແບບປະຖົມປະຖານ ບໍ່ຕ້ອງມີຫຍັງຫຼາຍໃຫ້ເລື່ອງໃຫ້ຫຍຸ້ງເນາະ. ມີພວກປັບແອໜ້າຂຶ້ນເທິງປິດ ປຸ່ມເປີດປິດພວກນີ້ເນາະ ເປີດ AC ບໍ່ເປີດ AC ແລ້ວກໍປິດ. ໂອ້ ດູດີເນາະ ລຽບງ່າຍ ລຽບງ່າຍດູດີ. ເບິ່ງໜ້າຈໍ ໜ້າຈໍກໍຄ່ອນຂ້າງລະອຽດເນາະ. ຖ້າເຮົາເບິ່ງໂຕນີ້ນີ້ ຄືເຮົາເບິ່ງໂມງໃນພວກ iPhone ພວກ Samsung ມີຫຍັງເລີຍເດ້ນີ້. ໂຕໜັງສືຖືວ່າຄົມຫຼາຍ. ຮອນດ້າແອັກຄອດເນາະ ທາງໃນໂຄດແຈ່ມເນາະ ທາງໃນໂຄດແຈ່ມ ມີຊັນຣູຟອີກເນາະ. ວ້າ ຜູ້ໃດຢາກໄດ້ແດດ ມັກແດດເນາະ ໂຕນີ້ແນ່ນອນວ່າຕ້ອງເປີດ ເປີດໄດ້ເນາະ ເປີດໂຕນີ້ໄດ້. ອັນນີ້ຕົວປິດເລື່ອນອັດຕະໂນມືເນາະ ອັດຕະໂນມື. ໂຕນີ້ບ່ອນໃສ່ແວ່ນກະກວ້າງດີເນາະ. ອັນນີ້ກະເປັນພລາສຕິກໜຽວຄືກັນເນາະ ຊອຍໄດ້ຄືກັນ. ໂຕນີ້ມີກັນອັນນັ້ນອີກ ຄ້າຍໆຄືວ່າກັນຮອຍຂີດຂູດເນາະ ກັບແວ່ນຕາ ເປັນວັດສະດຸດຽວກັນຄືໃນກະເປົາອັນນັ້ນເລີຍນີ້ ກັບແວ່ນຕາເລີຍນີ້. ລອງໄຕ້ໄຟເບິ່ງເນາະ ອອນ. ອຸ້ຍ ເອີຍ ເປັນໄຟສີຂາວເນາະ. ແຈ້ງດີ ແຈ້ງດີ ແຈ້ງດີ. ເອົາ ປິດກ່ອນ ປິດຕົວໃດວະ? ປິດຕົວນີ້. ອໍ ອັນນີ້ແມ່ນອອຟ ແມ່ນໂຕບອກຊື່ໆເນາະ ວ່າບິດຟາກໃດແມ່ນອອຟ ແມ່ນອອນ. ອັນນີ້ອອນ ໂອເຄ ກໍປິດ. ງາມ ງາມ ງາມເນາະ. ອັນນີ້ເປີດຜູ້ດຽວເນາະ ເບິ່ງຜູ້ດຽວ ນີ້ກໍເປີດຜູ້ດຽວ ເອົາຜູ້ດຽວ. ແອັກຄອດ ດຽວວ່າງໆຊິເຂົ້າໄປສູນຮອນດ້າອີກບາດໜຶ່ງເນາະ ຊິຕິດຕໍ່ພະນັກງານຜູ້ເກົ່າຫັ້ນແຫຼະ ຂ້ອຍຊິເຂົ້າໄປຫາພວກເຈົ້າເດີ. ຂ້ອຍຢາກຣີວິວແອັກຄອດແຮງເນາະ ແອັກຄອດງາມຫຼາຍ. ດຽວເຮົາໄປເບິ່ງອັນອື່ນ ຈັກໜ່ອຍບໍ່ມີເວລາໄປເບິ່ງຄັນອື່ນ. ປິດກ່ອນ. ໂຕນີ້ໂຕຜູ້ຮັບຈ້າງ ຂາຍລົດຫຼູ. ເຢຍ ມາຢູ່ໃນ MG ນະ MG ໂຕນີ້ MG ໂຕນີ້ຫຍັງ? ໂຕນີ້ອັນນ່າ HS HS ມາເບິ່ງ ສາມາດ ເຊື່ອມຕໍ່ໂທລະສັບ ເຮົາສາມາດ ມັນມີ Apple ອັນນັ້ນ CarPlay ສຸດງາມ ມີໄຟແອມບຽນອີກເນາະ ແອມບຽນ. ໂຕນີ້ປ່ຽນສີໄດ້ບໍ່? ປ່ຽນໄດ້ເຈົ້າ. ປ່ຽນໄດ້ແມ່ນບໍ່? ປ່ຽນໄດ້. ໃສ່ ລອງປ່ຽນໃຫ້ເບິ່ງໄດ້ບໍ່? ເຮົາຈະເປີດໄດ້ຢູ່ໃສ? ປຸ່ມສະຕາດ ສະຕາດເອັນຈິນ. ໂອ້ ປ່ຽນສີໃຫ້ເບິ່ງ. ໜ້າຈໍງາມເນາະ ຄວາມຮູ້ສຶກໜ້າຈໍຄ້າຍໆພວກແທັບເລັດເລີຍ. ວ້າ ປຸ່ມກົດ ໂຕນີ້ປ່ຽນສີໄດ້ບໍ່? ສີ ແອມບຽນ ໂຕນັ້ນມັນຈະເປັນ ດຽວເພິ່ນຊິປ່ຽນສີແອມບຽນໄລໃຫ້ເບິ່ງແດ່ ມີສີຂຽວ. ເອົາສະຕາດລົດໃຫ້ກ່ອນ. ສະຕາດລົດຫວາ? ປັບໄດ້ເນາະ. ປ້າ ແອບັກແຮງ. ຜ່ອນລົງແດ່ ຜ່ອນລົງແດ່. ໜ້າຈະແບບນີ້ ຜ່ອນລົງ. ສະແດງວ່າເຮົາກົດໂຕນີ້ມັນຈັ່ງຂຶ້ນມາຟັງຊັນຢູ່ໜ້າຈໍແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ແຕ່ວ່າເຮົາບໍ່ໄດ້ກົດໂຕນີ້ແລ້ວມັນຈະທຳງານເລີຍ ບໍ່ແມ່ນເນາະ ຕ້ອງໄດ້ມາກົດໂຕນີ້ກ່ອນ. ເດ ແອມບຽນໄລ ໂອ້ ຊ່ຳຊິເລືອກ ພຸ້ນນະ. ລອງແດງເບິ່ງ ສ່ວນແດງ ມີແຕ່ຢູ່ບ່ອນນີ້ຫວາ ແອມບຽນ ຍາວຮອດພຸ້ນເລີຍແມ່ນບໍ່? ຍາວທາງຫຼັງນີ້ເຈົ້າ. ໃສ? ໄປທາງຫຼັງບ່ອນນີ້ ເຫັນບໍ່? ໂອ້ໂຫ MG ສຸດຍອດເນາະ ທາງໃນໂຄດນຽນເລີຍ. ໂຕນີ້ມີອັນນັ້ນ ໂດຍ ຈະເປີດໄດ້ຈ້ະ 90% ຂອງລາຄາ. ປ້າ ສຸດທາງຫຼັງພຸ້ນຫັ້ນ. ໂດຍ. ປ້າ ຊັນຣູຟສຸດງາມ. ແຕ່ວ່າຕົວແກ້ວຈະໄດ້ສວຍ. ຕົວແກ້ວຈະສະເພາະຕົວນີ້. ໂອ້ ຫາກະຮູ້ເດ້ນີ້ ຫາກະຮູ້ວ່າ MG ມີແບບຫຼູຫຼາປານນີ້ເນາະ. ຫຼູຫຼາອີ່ຫຼີ ຫຼູຫຼາອີ່ຫຼີ. ມາສູ່ດູພາຍໃນກໍໂອເຄໄດ໋ ເປັນໜັງເບິດເລີຍແມ່ນບໍ່? ນີ້ກໍໜັງ ອັນນີ້ກໍໜັງ ໜັງເບິດ ພວງມາໄລກໍໜັງເບິດ. ອັນນີ້ເປັນຄ້າຍໆອາລູມີນຽມເນາະ ງາມ. ຕົວນີ້ກໍຕົວເລືອກ ຕົວນີ້ເປັນອັນນ່າ ແອ ມັນຈະເກດຕາມອັນແອທີ່ເຮົາປັບ. ຕົວໃດ? ໂອ້ ໃນນີ້ຫວາ? ໂດຍ ມັນຈະເຢັນຕາມທີ່ວ່າເຮົາປັບແອ. ອໍ ຕົວນີ້ ແມ່ນ ຕົວນີ້ເຢັນແທ້. ສາມາດໃສ່ແບບພວກໂອອິຊິ ອີ່ຫຍັງເຢັນໆໄດ້ເລີຍເດ້ນີ້. ໂອເຄ ຫຼູເນາະ ຫຼູເນາະ. ເທື່ອທຳອິດຫາກໍເຂົ້າ ເທື່ອທຳອິດຫາກໍເຂົ້າມາ MG ໄດ້ວ່າແທ້. ເອົາແທ້. ແມ່ນ ບໍ່ຄິດວ່າມັນຊິຫຼູປານນີ້. ໂດຍ ຄັນນີ້ຫຼູ ຄືຕົວນີ້ມັນຈະ full option. ລາຄາເທົ່າໃດ? ຕົວນີ້ 35,000. ປ້າ ສ່ຳນີ້ 35,000 ໂຄດຄຸ້ມເລີຍ. ໂດຍ ແມ່ນ ຄຸ້ມ ຄຸ້ມອີ່ຫຼີ ແລະອີກຢ່າງມັນຫຼິ້ນໄດ້ສີ່ລະບົບ. ແມ່ນ ຕົວນີ້ ໜັງທົ່ວຄັນເລີຍ. ເບາະຝັ່ງນັ້ນປັບໄດ້ 60 ທາງ. ໂດຍ ບໍ່ເຫຼືອເນາະ ງາມອີ່ຫຼີ ງາມອີ່ຫຼີ. ຕອນນັ້ນມີໜຶ່ງກໍຄິດວ່າລາຄາມັນໜ້າຈະປະມານ 35. 35 ຢູ່ໃນໂປຣໂມຊັນເຕັມ. ຊັນເຕັມມືຖືອີກ ເບິ່ງໜ້າຈໍບັກງາມ ໜ້າຈໍຄືເຮົາຫຼິ້ນເກມເລີຍ. ໂດຍ ແມ່ນ. ປ້າ ແບບ ລອງຫຼິ້ນໄດ້ບໍ່? ຊຸບເປີສະປອດ ຊຸບເປີສະປອດ. ພຸ້ນນະ ໂອ້ໂຫ ມີປັບໄດ້ອີກ. ມັນຈະມີສີ່ໂໝດໃຫ້ຫຼິ້ນ ກໍຄື ມີຫຍັງແດ່? Normal Super Sport Normal Super Sport Eco ຄັນເຮົາປັບແຕ່ລະອັນ ໂຕນີ້ມັນຊິປ່ຽນບໍ່? ໂດຍ ປ່ຽນ. ລອງເບິ່ງ ເມື່ອກີ້ສະປອດເຮົາເຫັນແລ້ວນະ. ອັນນີ້ ໂຕນີ້ແມ່ນ Super Sport. ໂຕນີ້ແມ່ນ Sport Mode ໂອເຄ ເປັນສີເຫຼືອງ. ໂຕນີ້ແມ່ນ Custom ແມ່ນປັບເອົາ. ໂດຍ Custom ປັບເອົາ Eco ຈະເປັນສີຟ້າ. Eco ສີຟ້າ ຟ້າຂຽວ. Normal Normal ສີຂຽວ. ໂອ້ໂຫ ປານຫຼິ້ນເກມເລີຍ ຄືຫຼິ້ນເກມເລີຍ. ຜູ້ໃດຫຼິ້ນເກມ PS4 ຊິຮູ້ເນາະ ຄືເລີຍເປະເລີຍ. ເຂົ້າໄປຣີວິວຢູ່ໂຊຣູມໄດ້ບໍ່? ໄດ້ ໄດ້ ໄດ້ເນາະ. ຍິນດີ. ໂຊຣູມຢູ່ບ່ອນໃດ? ຢູ່ວັງໄກແກ້ວ. ວັງໄກແກ້ວ ໂອເຄ. ໂດຍ ດຽວມື້ໜ້າຊິພາໄປເບິ່ງທຸກຊອກທຸກມຸມຂອງ MG ເນາະ. ແມ່ນ ແລ້ວກໍຊິພາລອງຂັບພ້ອມ. ລອງຂັບອີກ ລອງຂັບອີກ. ໄດ້ ລອງເບິ່ງ ໂອເຄ. ໂຄດງາມເລີຍ ບອກໂຄດງາມເລີຍ ລາຄາ 35,000 ອີກ. ບໍ່ຄິດວ່າມັນຊິແບບ ດຽວໝົດໂຄສະນາ ຈະໄດ້ຊິເປືອງພະລັງງານ. ໂຄດງາມເລີຍ. ດຽວເຈີກັນ ດຽວເຈີກັນຢູ່ MG.